ການລົງສະໜາມບານເຕະຊາຍໃນນັດສຸດທ້າຍຂອງສາຍ ກ ໃນຮອບແບ່ງກຸ່ມ ງານມະຫະກຳກິລາແຫ່ງຊາດຄັ້ງທີ 12 ນົກຍູງເກມ ໃນຕອນບ່າຍຂອງວັນທີ 18 ພະຈິກນີ້ ຢູ່ທີ່ສະໜາມກິລາແຫ່ງຊາດຫ້ວຍຫົງ, ເຊິ່ງເປັນການລົງນັດຊີ້ຊະຕາກຳ ລະຫວ່າງບໍລິຄຳໄຊກັບອຸດົມໄຊ ວ່າໃຜຈະໄດ້ເຂົ້າໄປຫຼິ້ນໃນຮອບແປດທີມ, ເພາະທັງຄູ່ຜົນງານການລົງສະໜາມຜ່ານມາ ລ້ວນແລ້ວແຕ່ມີຄະແນນສູສີກັນ, ແຕ່ຝ່າຍແຂວງອຸດົມໄຊຈະໄດ້ປຽບຫຼາຍກວ່າ ເພາະມີຄະແນນລື່ນແຂວງບໍລິຄຳໄຊໃນສາມນັດຜ່ານມາ. ຂໍພຽງແຕ່ຕີສະເໝີກໍລອຍລຳເຂົ້າໄປຫຼິ້ນໃນຮອບແປດທີມ. ສ່ວນຝ່າຍບໍລິຄຳໄຊແມ່ນມີຄວາມກົດດັນຫຼາຍ, ຕ້ອງຊະນະສະຖານດຽວຈຶ່ງໄດ້ເຂົ້າຮອບ. ໂດຍການຄວບຄຸມທີມຂອງອາຈານ ຈາລະນາ ຫຼວງອາມາດ, ອະດີດນັກເຕະທີມຊາດລາວ ຜູ້ທີ່ມີປະສົບການຫຼາຍສະໄໝ. ການລົງສະໜາມໃນນັດນີ້ ຝ່າຍບໍລິຄຳໄຊສູ້ເຕັມທີ່ ໂດຍມີກອງເຊຍຂົນກັນມາເຊຍໃຫ້ກຳລັງໃຈ, ສຽງຮ້ອງໂຫ່ດັງລັ່ນອ້ອມຂອບສະໜາມ. ເກມການແຂ່ງຂັນສິ້ນສຸດລົງໃນຕັ້ງທີໜຶ່ງ, ທັງຄູ່ຍັງບໍ່ສາມາດຍິງປະຕູກັນໄດ້. ພໍເຄິ່ງເວລາທີສອງໄດ້ເລີ່ມຂຶ້ນ, ບັນຍາກາດພາຍໃນສະໜາມກໍຍິ່ງເຂັ້ມຂຸ້ນໄປທຸກຂະນະ, ຈົນມາຮອດນາທີທີ 60 ປາຍ, ຝ່າຍອຸດົມໄຊກໍສາມາດຍິງປະຕູນຳໄປກ່ອນ 1 ປະຕູຕໍ່ 0. ຈາກນັ້ນໃນເວລາຫ່າງກັນບໍ່ພໍ 10 ນາທີ, ຝ່າຍບໍລິຄຳໄຊກໍສາມາດຕີສະເໝີຄືນໄດ້ຈາກການຍິງບານໃນໄລຍະໃກ້ປະຕູ. ໃນເວລາຕໍ່ມາ, ກ່ອນໃກ້ຈະໝົດເວລາ, ຝ່າຍອຸດົມໄຊໄດ້ບານສວນກັບ ແລ້ວຫຼຸດດ່ຽວເຂົ້າໄປຍິງໄດ້ປະຕູໄປຢ່າງງາມ. ເປັນອັນວ່າຈົບເກມ, ນັກເຕະຈາກດິນແດນພາກເໜືອ ແຂວງອຸດົມໄຊເປັນຝ່າຍຊະນະນັກເຕະຈາກດິນແດນກຸຫຼາບປາກຊັນທີ່ລືຊື່ໄປໄດ້ຢ່າງຫວຸດຫວິດ 2 ປະຕູຕໍ່ 1.